ກາບສະຫວັດດີຄັບ FC ທັງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ກັນເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ໄປເບິ່ງເນາະ ສາວລາວຄົນໜຶ່ງລາວເວົ້າເຖິງຕຳຫຼວດໄທກັບຕຳຫຼວດລາວແຕກຕ່າງກັນແນວໃດ ຄຸນນະພາບຕ່າງກັນແນວໃດເນາະ ໄປເບິ່ງກັນພີ່ນ້ອງ. ສຸດຍອດ ຕຳຫຼວດໄທຂ້ອຍຊົມຕະຫຼອດເລີຍພີ່ນ້ອງ ວ່າຫຍັງຈັ່ງຊັ້ນ. ຄັນສົມມຸດວ່າສະແກມໝອກສະແກມເມີ ຄົນຂະໂມຍ ຄົນຂີ້ລັກຊີ້ ຕຳຫຼວດໄທຕາມແກະລອຍບຶດດຽວ ເອົາຄົນຮ້າຍມາປຶບປັບ ຮຽບຮ້ອຍ ແລ້ວໄປດັກເອົາຄົນຮ້າຍອີກພ້ອມ. ເກັ່ງນັກຕຳຫຼວດໄທ. ສົມມຸດວ່າຢູ່ໄທບ້ານຂ້ອຍນີ້ ຊັ້ນສົມມຸດວ່າໂຈນຂຶ້ນບ້ານເຈົ້າຖືກລັກຂອງວ່າຊັ້ນ ເຈົ້າງຽບເລີຍແຮ່ງດີກວ່າ ປ່ອຍໃຫ້ຂອງຫັ້ນເສຍໄປຊະ ອົດໃຈເອົາ. ຄັນຕຳຫຼວດຊິມາໄລ່ມາຈັບ ເສຍເງິນໃຫ້ຕຳຫຼວດຫຼາຍກວ່າໂຈນປຸ້ນອີກຊ້ຳ. ຄວາມຄິດສ່ວນຕົວຂອງຂ້ອຍ ເສຍເງິນໃຫ້ຕຳຫຼວດຫັ້ນຫຼາຍກວ່າໂຈນມາເອົາໄປອີກຊ້ຳ. ແມ່ນວ່າໂຈນໃຫ້ມາເອົາໄປຫັ້ນນະ ໃຫ້ມັນເອົາໄປພຽງແຕ່ເທົ່ານັ້ນແຫຼະ ແລ້ວກໍແລ້ວໄປ ແລ້ວກໍງຽບໄປ ແລ້ວກໍ ນັ້ນແຫຼະພີ່ນ້ອງ ມັນເປັນສິ່ງທີ່ປະຕິເສດບໍ່ໄດ້ພີ່ນ້ອງ. ປະເທດລາວເນາະ ເປັນປະເທດທີ່ເຮັດຫຍັງກໍຕ້ອງເສຍເງິນໃຫ້ເຈົ້າໜ້າທີ່ ເພາະວ່າເຈົ້າໜ້າທີ່ເງິນເດືອນໜ້ອຍແຮງ ຫຼືວ່າອີ່ຫຍັງຖ້າມັນບໍ່ຄຸ້ມກໍບໍ່ຢາກເຮັດ ເພາະວ່າຊິອອກເຮັດຫຍັງແຕ່ລະຢ່າງນີ້ມັນຕ້ອງ ເວົ້າງ່າຍໆ ຖ້າເປັນປະເທດອື່ນນີ້ຊິໄປຈັບໂຈນ ຫຼືວ່າຊິເຮັດພາລະກິດຫຍັງແນວໃດແນວໜຶ່ງນີ້ ມັນກໍຊິຕ້ອງມີທຶນ ມີເບ້ຍລ້ຽງເນາະ ມີອີ່ຫຍັງກໍແລ້ວແຕ່ເຂົ້າມາສະໜັບສະໜູນ ມັນຈຶ່ງຊິເຮັດໄດ້ແບບໃຫ້ມັນມີປະສິດທິພາບເນາະ. ບໍ່ແມ່ນວ່າຊິໃຫ້ພະນັກງານ ຫຼືວ່າຕຳຫຼວດນີ້ອອກເງິນເອງເນາະ ຈົກເງິນເອງເນາະ ເອົາຂອງຕົວເອງໃຊ້ນີ້ໄປຊື້ນ້ຳມັນເອງ ມັນຊິໄປສືບຄະດີເອງ ມັນເປັນໄປບໍ່ໄດ້ພີ່ນ້ອງ. ງານທີ່ຮັກສາສັນຕິລາດເນາະ ປົກປ້ອງເນາະ ປະຊາຊົນນີ້ກໍຕ້ອງມີງົບປະມານເນາະ ຈັດສັນຄັກແນ່. ເພາະສະນັ້ນແລ້ວນີ້ ໃນລາວນີ້ ຖ້າແມ່ນວ່າບໍ່ມີເງິນໄປຈ້າງໃຫ້ເຮັດຄະດີເນາະ ຍາກພີ່ນ້ອງເນາະ ແຕກຕ່າງກັບຕຳຫຼວດໄທຫຼາຍ. ບ້ານເມືອງນີ້ເທົ່າກັບບໍ່ມີຕຳຫຼວດເນາະ. ນີ້ຄືຄວາມບໍ່ສະເໝີພາບກັນເນາະ ທາງດ້ານກົດໝາຍພີ່ນ້ອງ ການນຳໃຊ້ບໍ່ສະເໝີພາບກັນ ການໃຫ້ສິດບໍ່ເທົ່າທຽມກັນ ບໍ່ມີສິດເທົ່າທຽມ. ຄົນຈົນກະປະຕິບັດອີກແບບໜຶ່ງ ຄົນມີເງິນກະປະຕິບັດອີກແບບໜຶ່ງ ເຊິ່ງມັນປະຕິເສດບໍ່ໄດ້ພີ່ນ້ອງ. ມາເບິ່ງຂ່າວລ່າສຸດເລີຍພີ່ນ້ອງ ໃນບຸນນະມັດສະການພະທາດຫຼວງວຽງຈັນນີ້ ມີການຕີກັນພີ່ນ້ອງ. ກ່ອນຊິຈັດງານບຸນນະມັດສະການບຸນທາດຫຼວງນີ້ ໄດ້ຂ່າວວ່າມີຕຳຫຼວດ ມີໜ່ວຍຮັກສາຄວາມສະຫງົບມາເປັນພັນໆຄົນພຸ້ນເດ້ພີ່ນ້ອງ ມາຍ່າງລໍ້ເນາະ ພາຍປືນອາວຸດສົງຄາມຕ່າງໆນີ້ ລໍ້ໃນບຸນທາດຫຼວງ. ແຕ່ສຸດທ້າຍເນາະ ເກີດການຕີກັນພີ່ນ້ອງ ມີການເອົາແກ້ວຟາດຫົວກັນດັງເປັ້ງເລີຍໃນຄລິບ. ບາງຄົນກໍອາດຈະໄດ້ເບິ່ງ ຄືມັນບໍ່ແຕກຫັ້ນນະ ຄືແບບຜູ້ຊາຍທີ່ຖືກຕີນີ້ ໜ້າຊິເຈັບແຮງ ຫຼືວ່າໜ້າຊິຫົວແຕກ. ບາດນີ້ເຫັນປະກາດເນາະ ບໍ່ຮູ້ວ່າໂຕລາວເອງຫຼືບໍ່ເນາະ ອອກມາຂຽນໂພສປະກາດວ່າ ຖ້າແມ່ນວ່າຜູ້ໃດຈັບໄດ້ວ່າຊັ້ນ ນີ້ໃຫ້ເງິນ 30 ລ້ານກີບພີ່ນ້ອງ. ແຕ່ຖ້າແມ່ນວ່າຜູ້ໃດກະຖືບຄົນຄົນນີ້ໄດ້ນີ້ ແມ່ນຊິໃຫ້ 50 ລ້ານກີບ. ໂອ້ ຖືມັນບໍ່ແມ່ນໜ້ອຍເດ້ພີ່ນ້ອງ ເງິນນີ້ຖືວ່າແພງເຕີບພີ່ນ້ອງ. ເທົ່າກັບວ່າປະເທດລາວນີ້ເນາະ ໃຊ້ກົດໝາຍບໍ່ໄດ້ແລ້ວ ບໍ່ຕ່າງກັບບ້ານປ່າເມືອງເຖື່ອນແລ້ວ. ອັນນີ້ແອດມິນບໍ່ໄດ້ເວົ້າເຂົ້າຂ້າງຜູ້ໃດເນາະ ຜູ້ໃດເຮັດຜິດກໍຕ້ອງດຳເນີນຄະດີ ໃນເມື່ອວ່າກົດໝາຍມັນເຮັດຫຍັງບໍ່ໄດ້ເນາະ ຕຳຫຼວດບໍ່ທຳງານ ບໍ່ຕາມຈັບ ຄືຈັ່ງຊີ້ເຂົາກໍຕ້ອງໃຊ້ກົດໝູ່ ຫຼືວ່າຜູ້ໃດແຂງແກ່ງກວ່າ ຜູ້ໃດມີເງິນມີຄຳຫຼາຍກວ່າເນາະ ກໍເອົາຕົວລອດໄດ້ ກໍຄືວ່າໄດ້ປຽບພີ່ນ້ອງ. ນີ້ຄືປະເທດລາວມັນສະແດງເຫັນແບບນີ້ພີ່ນ້ອງ ທີ່ມັນກຳລັງເກີດຂຶ້ນ. ບາດນີ້ຖ້າແມ່ນຄົນຈົນເດ້ບາດນີ້ ຄັນສົມມຸດວ່າໄປມີເລື່ອງກັບຄົນຈົນ ຄົນຈົນຄືວ່າແບບເສຍປຽບໃຫ້ເຂົານະ. ອັນນີ້ຄືຄວາມບໍ່ສະເໝີພາບ ຄືຄວາມເຫຼື່ອມລ້ຳທີ່ເກີດຂຶ້ນໃນສັງຄົມ ຄືຄວາມບໍ່ສະຫງົບເນາະ ທີ່ມີຢູ່ໃນທາງດ້ານພາຍນອກ ພາຍໃນ ທາງຈິດໃຈ ທາງ ແລ້ວກະຮ່າງກາຍຕ່າງໆ. ມັນກໍຊິບໍ່ຕ່າງຫຍັງກັບຍຸກຄາວບອຍເນາະ ຢູ່ສະໄໝປີ 1700 1800 ເນາະ ຕ້ອງໃຊ້ຄວາມແຂງແກ່ງເນາະ ມີອິດທິພົນເໜືອກວ່າຜູ້ນັ້ນກໍໄດ້ປຽບເນາະ ກົດໝາຍໃຊ້ການບໍ່ໄດ້ເນາະ ເຊິ່ງເກີດຂຶ້ນກັບປະເທດລາວເຮົາແລ້ວພີ່ນ້ອງ. ດັ່ງນັ້ນແລ້ວນີ້ ໃນເມື່ອວ່າກົດໝາຍມັນເຮັດຫຍັງບໍ່ໄດ້ ມັນຊິກາຍເປັນບ້ານປ່າເມືອງເຖື່ອນແຫຼະພີ່ນ້ອງ. ປະຊາຊົນອອກມາຈັດການກັນເອງເນາະ ຖ້າມີອີ່ຫຍັງແບບຜິດຖຽງກັນ ບໍ່ຖືກບໍ່ຕ້ອງກັນ ກໍຈະຕ້ອງໄດ້ຈັດການກັນເອງພີ່ນ້ອງ ສະສາງກັນເອງ. ຖ້າແມ່ນວ່າບ້ານເມືອງຍັງເປັນແນວນີ້ເນາະ ກໍຢ່າງທີ່ເຫັນໆເນາະ ທີ່ຜ່ານມາເນາະ ຍົກຕົວຢ່າງອີກເນາະ ໃນປີ 2023 ພີ່ນ້ອງ ຊື່ນາງພະນັດດາທີ່ຖືກຄົນຈີນເນາະ ເອົາໄປຄາດຕະກຳເນາະ ເຫັນສົບໄຫຼຕາມແມ່ນ້ຳຂອງ ຫຼືວ່າແມ່ນ້ຳໂຂງນີ້ ຍາດພີ່ນ້ອງກໍປະກາດຕາມຫາຫຼາຍວັນ ແລ້ວກໍໄດ້ພົບສົບ ແລ້ວກໍເອົາໄປຊາປະນະກິດສົບຮຽບຮ້ອຍແລ້ວ ຜ່ານມາເນາະ ບໍ່ໄດ້ຮັບຄວາມຍຸຕິທຳເນາະ. ໄດ້ຂ່າວວ່າທັງທີ່ວ່າເຫັນວ່າຄົນຈີນຄົນນັ້ນເປັນໃຜ ກໍຍັງເອົາຜິດບໍ່ໄດ້ ຕຳຫຼວດກໍຫາຍງຽບໄປເນາະ ໃຫ້ເຮັດຄະດີ ໃຫ້ຮຽກຮ້ອງຄວາມຍຸຕິທຳ ໃຫ້ຈັບຄົນຮ້າຍ ຫາຍງຽບໄປເນາະ ກໍບໍ່ຮູ້ວ່າໄປໃສ. ແລ້ວກໍລ່າສຸດນະ ກໍຄືເລື່ອງຂອງຕຳຫຼວດນະ ທີ່ວ່າຖືກຄາດຕະກຳນີ້ຄືກັນ ຈົນປ່ານນີ້ນີ້ກໍບໍ່ທັນໄດ້ຮັບຄວາມຍຸຕິທຳເນາະ ກໍບໍ່ຮູ້ວ່າແມ່ນໃຜເປັນຄົນຄາດຕະກຳ ຫຼືອີ່ຫຍັງ. ກໍຢ່າງທີ່ໃນຕົ້ນຄລິບທີ່ແອດມິນໄດ້ເປີດໃຫ້ເບິ່ງແຫຼະ ທີ່ຜູ້ຍິງລາວຄົນນີ້ລາວວ່າ ຖ້າບໍ່ມີເງິນເນຍ ບໍ່ສາມາດທີ່ຈະເຮັດຄະດີໄດ້ ບໍ່ສາມາດທີ່ຈະໄດ້ຮັບຄວາມຍຸຕິທຳສຳລັບຜູ້ທີ່ຖືກກະທຳ ເລື່ອງປຸ້ນຄຳທີ່ວ່າເຜົາລົດນັ້ນກໍຫາຍງຽບໄປເລີຍເນາະ. ເລື່ອງອີ່ຫຍັງກໍແລ້ວແຕ່ ປຸ້ນເຮືອນປຸ້ນຊານນີ້ເນາະ ໜ້ອຍແຮງ. ຄັນແມ່ນວ່າໂຈນບໍ່ຖິ້ມເບາະແສໄວ້ດີນີ້ ຊິຈັບບໍ່ໄດ້ເລີຍ ຕຳຫຼວດລາວນີ້ ເພາະວ່າຢ່າງທີ່ແອດມິນບອກ ມັນບໍ່ມີງົບປະມານທີ່ຈະມາຈັດສັນ ທີ່ຈະມາເຮັດຄະດີ ທີ່ຈະມາຕິດຕາມເນາະ ຜູ້ກໍ່ເຫດຕ່າງໆເນຍ ເພາະວ່າສະເພາະເງິນເດືອນກໍໜ້ອຍຢູ່ແລ້ວເນາະ ແລ້ວຊິເອົາງົບຂອງຕົວເອງໄປເຮັດນີ້ ມັນບໍ່ໄດ້ ມັນຕ້ອງມີການເບີກງົບ ມັນກໍຕ້ອງມີການຈັດສັນງົບປະມານໃນການສືບຫາຄະດີເນາະ ເພາະວ່າເລີ່ມມີຄະດີ ເລີ່ມມີການປຸ້ນ ເລີ່ມມີການສໍ້ໂກງນີ້ ປະເທດລາວນີ້ເນາະ ຄົນທີ່ເພິ່ນເຊື່ອວ່າ ໂອ້ ເນຍ ລະບອບການເມືອງແບບລາວນີ້ສະຫງົບສຸກທີ່ສຸດແລ້ວວ່າຊັ້ນ ບໍ່ມີການປຸ້ນຈີ້ ບໍ່ມີການລັກຂະໂມຍນັ້ນນີ້ ເປັນບ້ານເມືອງທີ່ສະຫງົບສຸກ ບໍ່ມີໄພພິບັດ ບໍ່ມີແຜ່ນດິນໄຫວ ແຜ່ນດິນໄຫວກໍເລີ່ມມີແລ້ວພີ່ນ້ອງ. ເກີດແຜ່ນດິນໄຫວແຖວແຂວງຄຳມ່ວນພີ່ນ້ອງ ຄືໜ້າຊິເປັນການເຈາະພູຜາປ່າໄມ້ອີ່ຫຍັງນັ້ນແຫຼະ ມັນກໍເປັນການໄຫວທີ່ມັນບໍ່ໜ້າຊິປົກກະຕິ ບໍ່ແມ່ນຊິເປັນແບບໄພທຳມະຊາດ ທີ່ແບບມັນເກີດຂຶ້ນເອງ ມັນການໄຫວທີ່ເກີດຈາກຝີມືຂອງມະນຸດເອງເນາະ. ທຸກສິ່ງທຸກຢ່າງນີ້ ສິ່ງທີ່ມັນບໍ່ເກີດຂຶ້ນໃນປະເທດລາວນີ້ ກໍຊິເລີ່ມເກີດຂຶ້ນໃຫ້ເຫັນພີ່ນ້ອງ ເລີ່ມມີໃຫ້ເຫັນພີ່ນ້ອງເນາະ. ກາຍເປັນວ່າຄົນທີ່ເຊື່ອວ່າ ໂອ້ ລະບອບການປົກຄອງນີ້ມັນສະຫງົບສຸກ ມັນບໍ່ມີການຂ້າຟັນກັນ ເລີ່ມມີໃຫ້ເຫັນຫຼາຍຂຶ້ນທຸກມື້ທຸກມື້ຕາມຂ່າວຕ່າງໆເນາະ. ແຕ່ວ່າລັດຖະບານນີ້ ຫຼືວ່າຂ່າວຂອງທາງການນີ້ ບໍ່ຄ່ອຍເຮັດຂ່າວດອກ ມີແຕ່ເຮັດຂ່າວດີໆນັ້ນແຫຼະ. ເພິ່ນຈັ່ງໃດ ຢ້ານເສຍໜ້າບໍ? ໜ້ອຍນັກເນາະພີ່ນ້ອງ ຈັ່ງຊິເຮັດຂ່າວເລື່ອງແບບນີ້ອອກມາເນາະ ຖືວ່າເປັນການກືນນ້ຳລາຍຂອງຕົວເອງພີ່ນ້ອງ. ແທ້ທີ່ຈິງແລ້ວນີ້ ການກໍ່ອາຊະຍາກຳ ການຫຍັງນີ້ ປະເທດໄທນີ້ທຸກມື້ນີ້ເລີ່ມຫຼຸດລົງແລ້ວພີ່ນ້ອງ ປຸ້ນຈີ້ອີ່ຫຍັງແນວນີ້ ຄືແບບມັນບໍ່ຄ່ອຍມີແລ້ວຊຸມື້. ເພາະວ່າຫຍັງ? ເພາະວ່າກົດໝາຍໄທ ແລ້ວກະຕຳຫຼວດໄທເຂົາເຮັດງານໄດ້ລວດເລັວ ເຖິງມີມັນກະບໍ່ພໍມື້ດອກ ຄືແບບໃນຄລິບຕົ້ນຄລິບທີ່ແອດມິນເປີດໃຫ້ເບິ່ງ ຄາວດຽວເນາະ ມັນກະເຮັດໃຫ້ໜ້ອຍລົງ ໜ້ອຍລົງ ກາຍເປັນວ່າສວນທາງກັນບາດນີ້. ປະເທດທີ່ເອີ້ນວ່າເປັນປະເທດທີ່ສະຫງົບສຸກ ບໍ່ມີການປຸ້ນ ບໍ່ມີການຈີ້ຕ່າງໆນີ້ ເລີ່ມເກີດຂຶ້ນໃຫ້ເຫັນເນາະ ເລີ່ມໄດ້ກືນນ້ຳລາຍຂອງຕົວເອງແລ້ວພີ່ນ້ອງ. ເພາະວ່າຫຍັງເນາະ? ສິ່ງທີ່ມັນເກີດຂຶ້ນນີ້ ມັນບໍ່ໄດ້ກ່ຽວວ່າກັບລະບອບການເມືອງ ຫຼືອີ່ຫຍັງໃດພີ່ນ້ອງ. ສິ່ງສຳຄັນ ໜຶ່ງ ກົດໝາຍ ກົດໝາຍບໍ່ໄດ້ມາດຕະຖານເນາະ ການນຳໃຊ້ກົດໝາຍເນາະ ແລ້ວກະເຈົ້າໜ້າທີ່ເຮັດວຽກເນາະ ກ່ຽວກັບເລື່ອງທີ່ເຮັດຜິດຄະດີນີ້ ໄປຕາມຈັບ ຫຼືໄປຕາມເຮັດຄະດີນີ້ ແບບວ່າໃຫ້ມັນແບບປິດຄະດີໄດ້ນີ້ ມັນຍັງແບບບໍ່ມີປະສິດທິພາບເທົ່າກັບປະເທດໄທ ມັນກະເລີ່ມແບບຫຼາຍຂຶ້ນບາດນີ້. ແລ້ວກະສອງມາບາດນີ້ ເລື່ອງຂອງການແຂ່ງຂັນສູງເນາະ ເລື່ອງຊີວິດປາກທ້ອງ ເລື່ອງມີໜີ້ມີສິນເນາະ ຢ່າງທີ່ຄົນລາວເຄີຍຄິດແຕ່ກ່ອນນັ້ນແຫຼະ ປະເທດລາວນີ້ ຊື້ລົດນີ້ຊື້ມືໜຶ່ງໄປເລີຍ ບໍ່ມີການຜ່ອນ. ທຸກມື້ນີ້ແຫຼະ ລາວກໍເລີ່ມຜ່ອນຄືກັນ. ເພາະວ່າຫຍັງ? ການຜ່ອນລົດເນຍ ຄັນແມ່ນວ່າລາຍໄດ້ບໍ່ດີ ບໍ່ສາມາດຊິຜ່ອນໄດ້ເດ້ພີ່ນ້ອງເນາະ. ຄັນແມ່ນວ່າລາຍໄດ້ບໍ່ດີ ບໍ່ສາມາດຜ່ອນໄດ້ ບໍ່ມີສິນຊັບອີ່ຫຍັງໄປຄ້ຳປະກັນ ບໍ່ສາມາດທີ່ຈະເຮັດໄດ້. ເພາະສະນັ້ນ ຜູ້ທີ່ດາວລົດ ຫຼືວ່າຜູ້ບໍ່ໄດ້ຊື້ເງິນສົດອີ່ຫຍັງນີ້ ຢ່າວ່າເຂົາເປັນຄົນຈົນເດ້ພີ່ນ້ອງ. ເຂົາເປັນຄົນມີເຄຣດິດພໍສົມຄວນພີ່ນ້ອງ. ບໍ່ແມ່ນວ່າຄົນທົ່ວໄປກໍຢາກໄປດາວໄປຜ່ອນກໍໄດ້ເດ້ພີ່ນ້ອງ. ມັນຕ້ອງມີເຄຣດິດ ມີບ້ານມີເຮືອນ ມີຊັບສິນສິນຊັບຫຍັງຕ່າງໆ ຈຶ່ງເຮັດໃຫ້ດາວໄດ້. ເພາະສະນັ້ນແລ້ວເນຍ ຄົນທີ່ເຂົາມີເງິນຊື້ສົດ ປະເທດໄທກໍມີບໍ່ອຶດເນາະ. ພວກເຈົ້າສັວກໍມີເປັນເທົ່າໃດຄົນ, ພວກຄົນລວຍເປັນເສດຖີ ມະຫາເສດຖີ ແບຣນສິນຄ້າຜະລິດຕະພັນຕ່າງໆນີ້ກໍບໍ່ອຶດ ຫຼາຍກວ່າລາວ. ແລ້ວກໍການຊື້ສົດນີ້ກໍຫຼາຍກວ່າລາວຢູ່ແລ້ວແຫຼະ ຄັນຊິທຽບ. ແຕ່ວ່າກໍຄືການແຂ່ງຂັນເລີ່ມຂຶ້ນແລ້ວພີ່ນ້ອງ ທາງດ້ານສັງຄົມເນາະ ທີ່ເປັນໂລກໂລກາພິວັດເນາະ ບໍ່ວ່າຊິຊາດໃດ ບ້ານໃດ ເມືອງໃດກໍມີ ການປຸ້ນຈີ້ ການຫຼອກລວງສໍ້ໂກງຕ່າງໆນີ້ ກໍເລີ່ມມີໃຫ້ເຫັນແລ້ວຕາມໂລກໂລກາພິວັດ ແລະຕໍ່ໄປປະເທດລາວກໍຊິເລີ່ມຫຼາຍຂຶ້ນ ມັນຊິມີໃໝ່ໆເຂົ້າມາເນາະ ກາຍເປັນວ່າ ຕ່າງຊາດທີ່ເຂົ້າມາສ້າງຄວາມວຸ່ນວາຍບໍ່ສະຫງົບໃນປະເທດລາວ, ເລື່ອງຈີນເທົາ, ເລື່ອງລັກພາໂຕ, ເລື່ອງຫຍັງກໍເລີ່ມ ດຽວກໍຊິມີໃຫ້ເຫັນເນາະ, ເພາະວ່າທຸກມື້ນີ້ເນຍ ຈີນເທົານະເລີ່ມຜຸດຂຶ້ນເນາະ, ເລີ່ມມີການສຳປະທານທີ່ດິນ ສ້າງຕຶກອີ່ຫຍັງທີ່ມາເຮັດຮັງຂອງສະແກມເມີເນາະ ຕາມທີ່ເປັນຂ່າວ. ດຽວຄລິບຕໍ່ໄປແອດມິນຈະເຮັດຄລິບກ່ຽວກັບເລື່ອງນີ້ເນາະ. ເພາະສະນັ້ນແລ້ວເນາະ ສິ່ງທີ່ເກີດຂຶ້ນເກີດຈາກມາດຕະຖານຂອງເຈົ້າໜ້າທີ່ລາວເນາະ ທີ່ບໍ່ມີມາດຕະຖານທີ່ທຽບເທົ່າກັບເຈົ້າໜ້າທີ່ໄທ. ໂອເຄ ສຳລັບມື້ນີ້ຂໍຂອບມົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.